ສະບາຍດີພີ່ນ້ອງສູ່ຜູ້ສູ່ຄົນເນາະ. ດຽວຄລິບນີ້ເຮົາຈະມາຕໍ່ EP 2 ຕອນເກືອກັນເລີຍເນາະ. ຫຼັງຈາກທີ່ເຮົາຕົ້ມອາຫານໝູເປັນທີ່ຮຽບຮ້ອຍເນາະ, ເບິ່ງຕອນເກືອກັນຕອນແລງເລີຍນີ້. ອັນນີ້ກໍຈະເປັນເຮົາລ້ຽງກຽມເປັນແມ່ພັນອີກໂຕຕໍ່ໄປເນາະ, ເພາະວ່າແມ່ໃດທີ່ມັນອອກລູກຫຼາຍຊ້ຳແລ້ວ ເຮົາກໍຈະໄດ້ຂາຍອອກໄປນຳເນາະ. ກວ່າເຮົາຈະໄດ້ຂາຍກໍ ໂອ້ ໂຕໃຫຍ່. ສອງໂຕນີ້ເຮົາກໍໄດ້ມາຈາກເອົາໝູເຖິກໄປຊົມເນາະ ແລ້ວກໍໄດ້ຄ່າແອວນຳເພິ່ນ. ທີ່ວ່າດຳເລືອກເຮັດອາຊີບນີ້ເນາະ ກໍເພາະວ່າມັນບໍ່ຍາກເກີນທີ່ຄົນເຮົາທົ່ວໄປທີ່ຈະສາມາດເຮັດບໍ່ໄດ້. ເພາະວ່າເຮົາມີຕົ້ນທຶນໜ້ອຍໆ ເຮົາກໍສາມາດລ້ຽງໄດ້ເນາະ, ລ້ຽງຈາກໂຕໜຶ່ງສອງໂຕຂຶ້ນໄປກ່ອນ ຄັນຖ້າວ່າເຮົາບໍ່ມີທຶນຫຼາຍເນາະ. ແລະອີກຢ່າງກໍໝູກໍບໍ່ຄ່ອຍມີພະຍາດທີ່ຮຸນແຮງເຖິງຂັ້ນວ່າເສຍຊີວິດເນາະ, ສ່ວນຫຼາຍກໍມີແຕ່ເປັນໄຂ້ ແລ້ວກໍສັກຢາ, ບໍ່ກິນທຳຄາບເຊົ້າຄາບແລງມັນກໍກິນເນາະ. ໄປທຽບໃສ່ລ້ຽງເປັດລ້ຽງໄກ່ນະ ໂອ້ ຄ່າເຫງົາມັນຖືວ່າຕຸ້ຍແລ້ວ ບໍ່ມີວິທີແກ້ໄຂເລີຍບ້ານເຮົາເນາະ. ຖ້າພີ່ນ້ອງທ່ານໃດຍັງບໍ່ມີວຽກເຮັດເນາະ ແນະນຳອາຊີບນີ້ເລີຍ, ເພາະວ່າການລ້ຽງໝູເນາະ ມັນບໍ່ເປັນອາຊີບທີ່ໄດ້ຫຼວງຫຼາຍ ແຕ່ວ່າມັນກໍພໍໄດ້ແກ້ໄຂຄອບຄົວເນາະພີ່ນ້ອງ. ເພາະວ່າສ່ວນຫຼາຍຢູ່ລາວເຮົາຈະບໍ່ມີໃຜຄ່ອຍລ້ຽງຫຼາຍປານໃດເນາະ, ສ່ວນຫຼາຍກໍຊິປະມານນີ້. ຄັນຖ້າວ່າລ້ຽງຫຼາຍກວ່ານີ້ ເຮົາຕົ້ນທຶນເຮົາກໍຈະສູງຂຶ້ນ. ຄືໝູຢູ່ຄອກບ່າວດຳຕອນນີ້ເນາະ ມີທັງໝົດຢູ່ແປດແມ່ທີ່ປະສົມພັນແລ້ວ ແລະ ເກີດແລ້ວຕອນນີ້ສອງແມ່, ຍັງອີກຫົກແມ່ເນາະ ທີ່ຖືພາອ່ອນ ແລ້ວກໍຖືພາແກ່ໃກ້ຊິອອກສອງແມ່ ແລະ ມີອີກສອງແມ່ທີ່ເຮົາລ້ຽງກຽມໄວ້ເປັນແມ່ພັນອີກລຸ້ນຕໍ່ໄປເນາະ. ຄືແມ່ໃດທີ່ອອກລູກຫຼາຍຊ້ຳແລ້ວ ເຮົາຈະຂາຍອອກໄປນຳເນາະ. ຄືໝູຂອງບ່າວດຳຕອນນີ້ເນາະ ຈະອອກລຽນໄປເລື້ອຍໆເນາະ, ເຮົາຈະໄດ້ຂາຍໄປຕະຫຼອດອ້ອມປີເລີຍ. ເຮົາລ້ຽງແປດແມ່ນີ້ ຄັນຢ່າງບ້າກໍປະມານເດືອນໜຶ່ງ ເດືອນປາຍເນາະ ແລ້ວຈະມີຂາຍຕະຫຼອດເນາະ. ຄືໝູຢູ່ຄອກຕອນນີ້ອອກລູກກໍໄດ້ຫຼາຍຢູ່ເນາະພີ່ນ້ອງ, ປະມານ 11 12 ໂຕກໍມີເນາະ, ແຕ່ວ່າສ່ວນຫຼາຍຈະຍັງບໍ່ຫຼາຍ, ຍັງປະມານແມ່ລະເຈັດສູງສຸດ ຫຼືວ່າແມ່ລະເກົ້າ, ບາງແມ່ກໍເຫຼືອຫ້າກໍມີເນາະ. ເພາະວ່າແຕ່ລະແມ່ແຕ່ລະໂຕຈະລ້ຽງລູກບໍ່ຄືກັນເນາະ, ບາງແມ່ກໍຈະລ້ຽງລູກໄດ້, ບາງແມ່ຈະລ້ຽງລູກໄດ້ບໍ່ຫຼາຍ. ບາງທີເພິ່ນໃຫຍ່ຂຶ້ນມາສ່ຳໃດສ່ຳໜຶ່ງ ປະມານ 3 ຄືນເພິ່ນຈະທັບລູກ, ຖ້າລູກໂຕໃດບໍ່ແຂງແຮງແລ້ວເພິ່ນຈະທັບ ແລ້ວກໍຈະຍັງເຫຼືອບໍ່ຫຼາຍເນາະ. ຄືຊ່ວງກ່ອນເນາະ ບ່າວດຳລ້ຽງຮອດ 10 ແມ່ເນາະ, ແຕ່ວ່າຕອນນີ້ຂາຍອອກເຫຼືອແປດແມ່ແລ້ວ. ເພາະວ່າສອງແມ່ນັ້ນລູກເລີ່ມບໍ່ງາມແລ້ວ ເພາະວ່າເພິ່ນໄດ້ລູກຫຼາຍຊ້ຳ ແລ້ວກໍຂາຍອອກ. ອີກຢ່າງກໍແມ່ເພິ່ນໂຕໃຫຍ່ແຮງເນາະ, ຄືຂາຍຊ່ວງກ່ອນນະແມ່ນນ້ຳໜັກເພິ່ນຢູ່ປະມານ 120 ໂລເນາະ, ແລ້ວກໍຂາຍເປັນກິໂລ. ຊ່ວງນັ້ນແມ່ນໂລໜຶ່ງ 40 ພັນເນາະ. ຖ້າເປັນລູກໝູນ້ອຍກໍຈະຂາຍຢູ່ໃນລາຄາ 1000 ບາດເນາະ ຫຼືວ່າ 680,000 ຄັນຖ້າໂຕໃດໄດ້ເກດ. ຄັນຖ້າໂຕໃດນ້ອຍຫຼຸດລົງມາຈະເປັນ 650,000 ຫຼືວ່າ 600,000 ກໍມີເນາະ. ຖ້າເປັນໝູລູກໝູໜ້າຝົນນີ້ຈະບໍ່ງາມປານໃດເນາະພີ່ນ້ອງ, ເພາະວ່າຮຳມັນເປັນຮຳເຂົ້າເກົ່າແລ້ວ ແລະ ສ່ວນຫຼາຍບາງທີເຮົາກໍຫາຮຳບໍ່ໄດ້ ກໍຈະໄດ້ຮຳໂຮງສີນ້ອຍມາບົດ ແລະ ແມ່ເພິ່ນກິນມັນກໍບໍ່ຢາກອັນນັ້ນປານໃດເນາະ, ມັນບໍ່ຢາກແຊບຄືກັນກັບຄົນເຮົານີ້ແຫຼະເນາະ. ຄັນຖ້າກິນບໍ່ແຊບ ນ້ຳນົມອອກໄປລ້ຽງລູກ ມັນກໍຈະບໍ່ແຊບຄືກັນກັບແມ່ກິນນັ້ນແຫຼະເນາະ. ແລະ ລູກກໍບາງທີກໍລູກກໍເຈັບທ້ອງເຈັບຫຍັງ ມັນກໍຍາກແດ່ພີ່ນ້ອງ. ຄັນຖ້າເປັນຍາມຊ່ວງຝົນນີ້ ລູກຈະບໍ່ງາມສູ່ໂຕ ແຕ່ກໍບໍ່ເຖິງຂັ້ນວ່າຂີ້ຮ້າຍຈົນຈ່ອຍອີ່ຫຍັງເນາະ, ແຕ່ວ່າກໍຍັງໄດ້ຂາຍຄູ່ໂຕ ແຕ່ວ່າມັນຈະໄດ້ຂາຍຊ້າກວ່າຍາມແລ້ງ. ຄັນຖ້າເປັນຍາມແລ້ງລູກໝູຈະງາມເນາະ, ເພາະວ່າຈະເປັນຮຳເຂົ້າໃໝ່ຊ່ວງເດືອນ 10 ຫາເດືອນ 12 ນີ້ລູກໝູງາມເລີຍ ບໍ່ມີຕົວຕິເລີຍ. ແລ້ວກະຊ່ວງເດືອນ 4 ເດືອນ 5 ເນາະ ຈະເປັນເຂົ້າໃໝ່ນາແຊງ, ຊ່ວງນັ້ນເຮົາຈະມີຮຳງາມໃຫ້ເພິ່ນກິນຕະຫຼອດເນາະ. ແຕ່ວ່າຊ່ວງນີ້ນີ້ ໂອ້ ຍາກພີ່ນ້ອງ, ຊ່ວງເດືອນ 6 ມາຫາເດືອນ 10 ນີ້ຖືວ່າ ໂອ້ ວິກິດເລີຍ, ຫາຮຳກໍຍາກ. ບາງຊ່ວງຫາບໍ່ທັນ ເຮົາກໍຈະໄດ້ເອົາໂຮງສີນ້ອຍເຮົາເນາະ ເມືອບົດແກບ ແລ້ວກໍມາປົນກັບເຂົ້າ ບົດໃສ່ກັນໃຫ້ມັນອອກມາເປັນຮຳເນາະ. ແຕ່ວ່າໝູກໍຈະບໍ່ຄ່ອຍຢາກກິນປານໃດ, ເຖິງເຮົາຊິໃສ່ເຂົ້າຫຼາຍ ມັນກໍບໍ່ແຊບຄືກັບຮຳທີ່ໂຮງສີໃຫຍ່ເຂົາເຈົ້າສີມາເນາະ. ແລະ ຖ້າເປັນໝູແມ່ໃດທີ່ໃກ້ຈະອອກລູກເນາະ ປະມານກ່ອນໜ້າທິດໜຶ່ງໃກ້ຈະອອກນີ້ ເຮົາຈະບຳລຸງເນາະ ຊື້ຫົວອາຫານມາໃຫ້. ແລ້ວກະແມ່ໃດທີ່ອອກລູກແລ້ວ ເຮົາກໍຈະຊື້ຫົວອາຫານມາເສີມໃຫ້ເພິ່ນກິນເນາະ, ເພາະວ່າເພິ່ນຈະໄດ້ນ້ຳນົມທີ່ໄປລ້ຽງລູກໃຫ້ມີພຽງພໍເນາະ, ໃຫ້ນ້ຳນົມຫຼາຍເນາະ. ຄືຢູ່ບ້ານເຮົາຕອນນີ້ເນາະ ລູກໝູອອກມາກໍຈະໄດ້ຂາຍທຸກຊ່ຳເລີຍເນາະ, ມັນກໍບໍ່ຄ່ອຍໄດ້ຂາຍຍາກປານໃດ. ຄັນຖ້າວ່າຄິດໄວ້ເນາະ ມື້ໃດມື້ໜຶ່ງ ຄັນຖ້າວ່າມັນບໍ່ໄດ້ຂາຍແທ້ໆ ກະເຈົ້າຂອງກໍຊິລ້ຽງເອງເນາະ, ລ້ຽງຂຸນໄວ້ເອງເນາະ, ໄດ້ປະມານ 3 ເດືອນ ຫຼືວ່າ 2 ເດືອນນີ້ເຮົາກໍຂາຍອອກ. ຄັນເຮົາລ້ຽງຂຸນເນາະ ນ້ຳໜັກເພິ່ນໄດ້ຮອດປະມານ 10 ປາຍໂລຂຶ້ນ ແລ້ວຈະຂາຍງ່າຍເນາະ. ມີເທົ່າໃດກໍບໍ່ພໍເລີຍ. ຊ່ວງໜ້າແຮງດີແມ່ນເປັນເດືອນ 12 ຂຶ້ນໄປຫາເດືອນ 1 ເດືອນ 2 ເປັນຊ່ວງງານກຸດຈີນແຮງ ໂອ້ ຂາຍດີເລີຍ ລາຄາກໍດີເນາະຊ່ວງນັ້ນ.